ບໍ່ແຕ່ເວົ້າກີ້ນີ້ມາແລ້ວ ພີ່ນ້ອງເອີຍເນາະ. ອໍ ສະບາຍດີນ້ອງ. ໂອ້ ໄດ້ຫຼາຍບໍ່? ອໍ ພີ່ນ້ອງໄປຫາໜໍ່ໄມ້ ກຳລັງລົມກັບເຖົ້າແມ່ຢູ່ກີ້ນີ້ ພີ່ນ້ອງເອີຍເນາະ. ນ້ອງຫົວພັດມາແຫຼະ. ໃຊ້ໜໍ່ໄມ້ຫຍັງນີ້ນ້ອງ? ພີ່ນ້ອງເອີຍເນາະ ສະບາຍດີເດີແມ່ເດີເນາະ. ກຳລັງຜັດເຂົ້າເນາະ. ອໍ ເຂົ້າລາວ ພີ່ນ້ອງເອີຍເນາະ. ໂອ້ ເນາະ ນ້ອງຫົວໄປໃສແມ່? ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ ຍັງບໍ່ມາເນາະ. ໂດຍ ໂອ້ ຜັດເຂົ້າ ພີ່ນ້ອງເອີຍເນາະ. ມັນຄືໝຸ່ນແບບນີ້ເນາະ ອັນນີ້? ນ້ຳຖ້ວມເລີຍລູກເອີຍ. ນ້ຳຖ້ວມ. ໂດຍ ໂອ້ ເອົ້າ ພີ່ນ້ອງເອີຍເນາະ. ບໍ່ແຕ່ເວົ້າກີ້ນີ້ມາແລ້ວ ພີ່ນ້ອງເອີຍເນາະ. ອໍ ສະບາຍດີນ້ອງ. ໂອ້ ໄດ້ຫຼາຍບໍ່? ອໍ ພີ່ນ້ອງໄປຫາໜໍ່ໄມ້ ກຳລັງລົມກັບເຖົ້າແມ່ຢູ່ກີ້ນີ້ ພີ່ນ້ອງເອີຍເນາະ. ນ້ອງຫົວພັດມາແຫຼະ. ໃຊ້ໜໍ່ໄມ້ຫຍັງນີ້ນ້ອງ? ໂອ້ ຄືມີແຕ່ຍອດໃຫຍ່ໆແທ້. ໜໍ່ນ້ອຍ. ບໍ່ນາ ນີ້ໃບມັນພິລຶກແທ້. ໂອ້ ຊິແກງໜໍ່ໄມ້. ຊິແກງໜໍ່ໄມ້. ໂອ້ ຝັ່ງນັ້ນເຂົາເຈົ້າເຮັດຫຍັງຊັ້ນ? ຕັດແງນໆໆໆຢູ່ເນາະ ພີ່ນ້ອງເອີຍ. ນ້ອງຫົວລາວໄປຫາໜໍ່ໄມ້. ອັນນີ້ນ້ຳຖ້ວມ. ອໍ ມັນລີບບໍ່ແມ່? ຄືຊິລີບແຮງເຮົາວ່າເນາະ ພີ່ນ້ອງ. ໂອ້ ບໍ່ຕຶງເນາະ. ເວລາເຮົາໄປສີນີ້ ມັນຊິແບບ ມັນຊິບໍ່ໄດ້ຫຼາຍ ພີ່ນ້ອງເອີຍເນາະ. ນີ້ ອ່ອນໆຊະ ກໍຄືຜັດໂຕມັນລີບອອກເນາະ ມັນລີບອອກແລ້ວກໍເອົາໄປຕາກ ພີ່ນ້ອງເອີຍເນາະ ໄປຕາກໃຫ້ມັນແຫ້ງ. ນ້ຳຖ້ວມແຕ່ຊ່ວງໃດນີ້ນະ? ຊ່ວງມັນໃກ້ນ້ຳເຊຫ້ວຍເດ້. ວ່າຝົນຕົກແຮງໆຕອນນັ້ນບໍ່? ໂດຍ. ຕອນນັ້ນເພິ່ນສອບ. ດຳແບບນີ້ເລີຍ ພີ່ນ້ອງເອີຍເນາະ ແບບ ໂອ້ ເນາະ ໃຫ້ລາວໄປຜັດ ພີ່ນ້ອງເອີຍເນາະ. ບັດຜັດ ຜັດໄດ້ ອັນນີ້ໂຕຜັດແລ້ວບໍ່ນີ້ແມ່? ໂອ້ ໂຕນີ້ຮຽບຮ້ອຍແລ້ວ ຂັດອອກ ພີ່ນ້ອງ ໂຕທີ່ມັນຕຶງເນາະ ແລ້ວກໍລາວຊິເອົາໄປຕາກ. ໂອ້ຍ ນ້ອງຫົວເນາະ ເຫື່ອໄຫຼໄຂ່ຍ້ອຍເລີຍ ພີ່ນ້ອງເອີຍເນາະ. ມາເບິ່ງໜໍ່ໄມ້ລາວກ່ອນ ໄປຫາໜໍ່ໄມ້ມື້ນີ້ລາວກໍໄດ້ເນາະ. ເຂົາເຈົ້າຕັດຟືນບໍ່ນະ? ໃຈເຢັນໆໆໆ ຕັດຟືນຢູ່ເນາະ. ປອກຢູ່ໃສນ້ອງ? ມຸມນີ້ກໍໄດ້ ນີ້ໆ ແຖວນັ້ນນະ. ໂອ້ ແກງນີ້ແຊບແລ້ວ ມີແຕ່ແໜງມັນ ພີ່ນ້ອງເອີຍເນາະ ແໜງມັນ ແລ້ວກໍຍອດມັນພ້ອມເນາະ. ໂອ້ ລາວແກງໜໍ່ໄມ້ມື້ນີ້ ບໍ່ຮູ້ວ່າສີມືລູກ ຫຼື ສີມືແມ່ແຫຼະມື້ນີ້ນະ ພີ່ນ້ອງເອີຍເນາະ. ມື້ນີ້ສີມືເຈົ້າເອງບໍ່? ໂດຍ. ໂອ້ ແນ່ນອນແທ້ມື້ນີ້ນະ. ມີແນວໃສ່ຢູ່ບໍ່? ບໍ່ມີ. ບໍ່ມີ. ໃສ່ແຕ່ປາແດກ. ພວກຜັກພວກຫຍ້າບໍ່ມີບໍ່? ມີແຕ່ຜັກ. ຮະ? ອ່ະ ພີ່ນ້ອງເນາະ ໝາກບວບໝາກບຽບກໍບໍ່ມີບໍ່ນ້ອງ ນ້ອງຫົວ? ບໍ່ມີ. ຢູ່ວ່າມີຍອດໝາກບວບໝາກອັນນະ ໝາກອອກໝາກອຶໃສ່ຢູ່ ຄັກຢູ່ດອກ ອ້າຍວ່າ. ໄປຈັກຄົນ ຫາໜໍ່ໄມ້? ຫຶ? ໄປຈັກຄົນ? ສາມຄົນ. ໃຜແດ່? ສາວພອນ ແລະ ສາວບຸດ. ສາວບຸດໄປສົ່ງນ້ອງຊື່ໆ. ເອົາ ນ້ອງບຸດໄປສົ່ງເຈົ້າ? ໂດຍ. ແຕ່ວ່າເຈົ້າໄປກັບສາວພອນບໍ່? ໂດຍ. ຫາໃສ່ນຳກັນບໍ່? ສາວພອນຫັ້ນຕ່າງກັນ. ຫາຕ່າງກັນ. ໂດຍ. ເຈົ້າແກງຕ່າງຫາກ. ໂດຍ. ກິນຊຸມກັນກໍຊິຄັກຢູ່ ເຂົາວ່າເນາະ ກິນຫຼາຍໆຄົນມັນຈັ່ງແຊບ ແກງໜໍ່ໄມ້ນີ້ ມັນ ຖ້າກິນໜ້ອຍຄົນມັນກໍບໍ່ແຊບ. ມື້ນີ້ເຈົ້າຊິໂຊສີມືບໍ່ນ້ອງ? ໂດຍ. ໂອ້ ເພິ່ນຊິໂຊສີມືແກງໜໍ່ໄມ້ໃຫ້ທີມງານກິນຊິໜ້ອຍເນາະ. ໄປແຕ່ຈັກໂມງນີ້ເນາະ? ເຮົາກໍໄປ 8 ໂມງ. ໄປວ່າຊ່ວງ 8 ໂມງຫັ້ນ. ໂດຍ. ກໍບໍ່ດົນເນາະ ຕອນນີ້ຈັກໂມງແລ້ວບຸ? ປະມານ 1 ຕອນນີ້. ບອກບໍ່ໄດ້. ປອກຍາກບໍ່? ມັນຢາກແຂງໆເນາະ ກາບມັນເນາະ. ຄິດວ່າໄປຫາຂຸດຈິລໍ ບໍ່ໄດ້ໄປເນາະ. ບໍ່ ນ້ຳຖ້ວມ ນ້ຳມັນຂຶ້ນ ເລີຍໄປບໍ່ໄດ້. ຂ້າມຟາກໄປຕິ? ແມ່ນ. ຄືຂຸດນີ້ຕ້ອງຂ້າມຟາກໄປພຸ້ນ. ແມ່ນ. ເຮົາຕ້ອງລອຍນ້ຳໄປບໍ່? ແມ່ນ. ບໍ່ມີເຮືອໄປ. ກໍຄິດວ່າຫາຂຸດແຖວຟາກນີ້ຊະດອກ ຕ້ອງຂ້າມໄປຟາກນັ້ນເນາະ. ແມ່ນ. ມື້ນັ້ນເຈົ້າລອຍເລິກບໍ່ນ້ຳ? ມື້ໃດ? ມື້ບ່າວເຜິ້ງໃຫ້ລົງ. ບໍ່ໄດ້ເລິກ. ເຈົ້າລອຍໃສ່ກະຕຸກຫັ້ນແຫຼະ? ບໍ່ໄດ້ເລິກປານໃດ. ປະມານພຽງຄໍບໍ່? ແມ່ນ. ພຽງບໍ່ຄໍ? ພຽງ ຖ້າໄປຢູ່ບ່ອນມັນເລິກ ມັນກໍເລິກ. ບໍ່ໄຫຼໄປນຳນ້ຳບໍ່ນ້ອງ? ບໍ່. ກະຕຸກອັນນີ້ນ້ຳເຕັມໝົດບໍ່ນ້ອງ? ໂດຍ. ຄູ່ມື້ນີ້ເຈົ້າໄປອາບນ້ຳຢູ່ໃສນ້ອງ? ອາບນ້ຳເຊ. ຍັງອາບນ້ຳເຊຢູ່ເນາະ. ໂດຍ. ຖ້າອາບເບິດນີ້ກໍຄົນມາອີກບໍ່ແມ່ນງ່າຍເດ້ເນາະ. ເນາະ ຢູ່ແຖວນີ້ບໍ່ມີນ້ຳປະປາເນາະ? ບໍ່ມີ. ແຖວນີ້ມີນ້ຳປະປານີ້ຄັກຢູ່ພີ່ນ້ອງເອີຍເນາະ. ອັນນີ້ແບບເພິ່ນຍັງບໍ່ໄດ້ເຮັດເນາະ. ເພິ່ນຍັງບໍ່ໄດ້ເຮັດນ້ຳປະປາເນາະ ແຕ່ລະຫຼັງຄາເຮືອນກໍມີແຕ່ເຈາະນ້ຳບາດານ ນ້ຳບາດານເອົາ ບາງຄົນກໍ 30 ປາຍແມັດ ກໍບໍ່ເລິກປານໃດເນາະ. ແຕ່ແນມຂຸດນີ້ເຈົ້າວ່າເຖິງບໍ່ເຈົ້າເນາະ? ຂຸດໃສ່ທໍ່ໄດ້ອ້າຍເນາະ. ເພິ່ນຊິຮອດອີກແມ່ນງ່າຍເນາະ. 20 30 ແມັດ 40 ແມັດ ແບບນີ້ 50 ແມັດ ທໍ່ ທ່ອນ ໄອ້ທໍ່ນີ້ກໍຕ້ອງໃຊ້ແບບມະຫາສານເລີຍແຫຼະເນາະ. ຈະຜັດເປັນບໍ່ເຂົ້າເນາະ? ເປັນ. ເປັນ. ຫຼືວ່າຜັດບໍ່ເປັນ? ເປັນ. ໃສ່ຊີ້ກໍເປັນບໍ່? ໃສ່ຊີ້ຫຍັງ? ເອົາ ໃສ່ເອົາອັນປີກມັນອອກ. ເປັນ. ຮ່ອນຫັ້ນເດ້. ກໍເປັນ. ເປັນເບິດເນາະເຈົ້າເນາະ. ໂດຍ. ອ່ອນຢູ່ພີ່ນ້ອງ ໜໍ່ໄມ້ນີ້ ເຂົາເຈົ້າຫາມາຂາຍຫຼາຍບໍ່ນ້ອງ? ຫາໜໍ່ໄມ້ນີ້ເນາະ. ແຖວບ້ານນ້ອງຫັ້ນມີແຕ່ເຂົາຫາກິນ. ບໍ່ໄດ້ຫາຂາຍບໍ່? ອໍ ຄືວ່າຈັ່ງຊັ້ນ? ເຂົາບໍ່ໄດ້ອອກມາໄປຂາຍຢູ່ນອກ ມີແຕ່ເຂົາໄປຫາກິນ. ບໍ່ຄິດວ່າຄືແຖວບ້ານສະກີບ້ານຫຍັງເນາະ ເຫັນເຂົາເຈົ້າຍ່າງຂາຍຫຼາຍໆຢູ່. ບໍ່ ແຖວບ້ານນອກ ຫຼາຍແຖວນັ້ນ ເຂົາເຈົ້າແບບຂາຍເປັນຖົງເປັນຖົງຫັ້ນເດ້ ຖົງລະ 10 ພັນ 10 ພັນ ເຂົາເຈົ້າຫາບຂາຍ. ມີແຕ່ເຂົາອອກມາຂາຍຍາມໜໍ່ໄມ້ຫາກໍອອກຫັ້ນ. ອອກໄປຂາຍຢູ່ນອກ. ໜໍ່ໄມ້ໄຜ່ມີບໍ່ແຖວນີ້? ມີ. ແຕ່ວ່າບໍ່ກິນແລ້ວຊ່ວງນີ້ເນາະ. ແມ່ນ. ມີແຕ່ກິນແຕ່ໜໍ່ໄມ້ໄລ່ເນາະ. ແມ່ນ. ໜໍ່ໄມ້ໄລ່ ໜໍ່ໄມ້ບົງສ່ວນໃຫຍ່. ໜໍ່ໄມ້ບົງກໍບໍ່ໄດ້ກິນແລ້ວຊ່ວງນີ້ ກິນແຕ່ໜໍ່ໄມ້ໄລ່. ເປັນຫຍັງຄືບໍ່ກິນ? ບໍ່ແຊບ. ບໍ່ແຊບຄືໜໍ່ໄມ້ໄລ່. ແມ່ນ. ມັນແຕກຕ່າງກັນແບບໃດ? ເອົາ ເພາະວ່າໜໍ່ໄມ້ໄລ່ມັນອອກຫຼາຍ ກໍບໍ່ກິນແລ້ວໜໍ່ໄມ້ບົງ ກິນແຕ່ໜໍ່ໄມ້ໄລ່. ສາເຫດກໍຄືແບບໜໍ່ໄມ້ໄລ່ອອກຫຼາຍ ແລະ ປາໜໍ່ໄມ້ບົງບໍ? ແມ່ນ. ໂອ້ ໂອ້ ຖ້າຊ່ວງທຳອິດຫັ້ນ ຕອນອອກໜໍ່ໄມ້ບົງຫັ້ນ ໜໍ່ໄມ້ໄລ່ຍັງບໍ່ທັນອອກ ກໍກິນໜໍ່ໄມ້ບົງ. ກິນໜໍ່ໄມ້ໄລ່ອອກຫຼາຍກໍກິນໜໍ່ໄມ້ໄລ່. ໜໍ່ໄມ້ບົງກໍແຊບຢູ່ອ້າຍວ່າ. ມັນອັນນັ້ນ ມັນບໍ່ອຶດພີ່ນ້ອງເອີຍເນາະ ຍາມນີ້ນະ ແຕ່ກະອີກບໍ່ດົນແຫຼະເນາະ ດຽວເບິດຝົນນີ້ກະມີແຕ່ແໜງມັນແຫຼະບາດນີ້. ເພາະວ່າແໜງມັນອອກຈາກທີ່ເຂົາເຈົ້າຫັກເນາະ ຫັກໂຕຍອດໃຫຍ່ມັນຫັ້ນແຫຼະ. ໜໍ່ໄມ້ອັນນ້ຳໝອກກໍຄັກຢູ່ເນາະ ນ້ອງຫົວເນາະ ແຮງອ່ອນແຫຼະຕອນນັ້ນເນາະ ແຊບ. ເວລາເອົາມາຕຳ ບໍ່ແມ່ນ ເອົາມາແກງມາຫຍັງກໍມາໝົກເນາະ. ເຈົ້າເຄີຍບໍ່ໝົກກິນ? ໝົກຫຍັງ? ໝົກໜໍ່ໄມ້. ໝົກໜໍ່ໄມ້ ໜໍ່ໄມ້ນີ້ນະ. ແມ່ນ. ເຄີຍເຮັດ. ຊຸມເຈົ້າໝົກໃສ່ຫຍັງ? ເຮັດໃສ່ ເຮົາໝົກໃສ່ໃບກ້ວຍຫັ້ນນະ. ເຮົາໜຶ້ງຫັ້ນນະ. ໃສ່ໃບດອກແຄ. ໃສ່ໃບດອກແຄ. ເອົາ ໃບດອກແຄເດ້ ໃບດອກແຄ ໄອ້ໃບໃຫຍ່ໆຫັ້ນເດ້ ຢູ່ບ້ານຂ້ອຍ. ບໍ່ ຊຸມເຈົ້າອັນໝົກໃສ່ແຕ່ໃບຕອງກ້ວຍບໍ່? ແມ່ນ. ກັບໃບ ຂ້ອຍເຫັນບ້ານຫ້ວຍຍືງ ເຂົາເຈົ້າໝົກໃສ່ໃບອັນດອກຈຳປາ. ໃບມັນ ເອົາໃບດອກຈຳປານະມາໝົກໃສ່. ໃບດອກຈຳປາເຂົາກໍໝົກໃສ່ໜໍ່ໄມ້. ແມ່ນ ເຂົາເຈົ້າເອົາມາ ເອົາໃບມັນມາແລ້ວກໍເອົາໜໍ່ໄມ້ໃສ່ໃຫ້ເດ້. ບໍ່ແມ່ນວ່າຊິເອົາມາໝົກໃສ່ເດ້ ບໍ່ແມ່ນວ່າຊິເອົາມາປະສົມກັບໜໍ່ໄມ້ຫັ້ນນະ. ຄືເຈົ້າເຮັດຫັ້ນແຫຼະ ຄືເຈົ້າເຮັດເອົາໃບຕອງກ້ວຍຫັ້ນແຫຼະ. ກໍຫຼາຍບ້ານກໍຫຼາຍອັນນັ້ນ ກໍແຕກຕ່າງກັນເນາະ ນ້ອງຂວັນເນາະ. ແມ່ນ ຄືກັນເນາະ. ຄິດຍາກບໍ່ນີ້ ຫຼືວ່າຈັ່ງໃດ ໄປຫາໜໍ່ໄມ້ມາແກງ? ກໍຍາກ ບໍ່ໄດ້ຫາໜໍ່ໄມ້ ຈັກຊິກິນຫຍັງ. ບໍ່ມີແນວຊິໄປຫາ. FC ຫຼາຍຄົນກໍ ນ້ອງຫົວ ລາວຍິ້ມດີໜ້າຮັກວ່າຊັ້ນເນາະ. ປອກໜໍ່ໄມ້ ຍຸງບໍ່ຫຼາຍບໍ່ຢູ່ປ່າເນາະ? ຫຼາຍ. ຮະ? ຍຸງຫຼາຍ. ຍຸງສ່ຳແມງເມົາບໍ່ຈັກເຂົາເນາະ. ແມ່ນ. ໃນປ່າໜໍ່ໄມ້ແບບມັນຮົກເດ້ ບໍ່ຄືຍາມແລ້ງເດ້. ຍາມແລ້ງບໍ່ຢາກຫຼາຍປານໃດ ມັນບໍ່ຄ່ອຍມີນ້ຳເດ້ ມັນຕາຍເດ້ ມັນບໍ່ລອດ. ແຕ່ຍາມນີ້ມັນ ນ້ຳມັນຫົ້ງໃສ່ ມັນກໍໄຂ່ ເພາະວ່າມັນຢູ່ໄດ້ 7 ມື້ນັ້ນແຫຼະ ອາຍຸມັນນະ ອາຍຸຍຸງຫະ ພີ່ນ້ອງເອີຍເນາະ. ແຕ່ກາງຄືນກໍຫຼາຍຢູ່ ແຖວເຮືອນນ້ອງຫົວນະ ຍາມແລງໆນະ. ມື້ນີ້ນະ ຄຶ້ມຢູ່ພີ່ນ້ອງ ກັບຈັກຊິຕົກຕອນໃດແຫຼະ ຝົນກໍໄດ້ເນາະ ຫົວເນາະ. ມື້ຄືນນີ້ບໍ່ໄດ້ຕົກບໍ່ທາງນີ້? ຕົກ. ຕົກຢູ່ນະ. ອັນໃດໂທຫານ້ອງຢູ່ບໍ່ຊະມື້ນີ້ ມື້ວານນີ້? ມື້ວານນີ້ ໂທມື້ເຊົ້ານີ້. ໂທມື້ເຊົ້ານີ້ບໍ່? ໂດຍ. ວ່າຈັ່ງໃດ? ເຂົາເວົ້າວ່າຖ້າໃຫ້ຄົນມາແທນກ່ອນ ເຂົາຍັງບໍ່ທັນອອກເງິນເດືອນ ວັນທີ 23 ເງິນເດືອນອອກ ລະພໍດີມີຄົນມາແທນ ແລ້ວກໍຊິກັບເລີຍ. ຕົກລົງມີບໍ່ຄົນມາແທນ? ເຂົາຍັງຊອກ. ເງິນເດືອນອອກເຈີດເລີຍແຫຼະຂ້ອຍ. ລໍເງິນເດືອນອອກທຸກວັນທີ 23 ບໍ່ ເງິນເດືອນອອກ? ສຽງຈັກດັງໆຢູ່ເດີພີ່ນ້ອງເນາະ ເຂົາເຈົ້າຕັດໄມ້ຢູ່ ຕັດຟືນເນາະ. ຕັດຟືນຫຼືຕັດອັນນະບຸ? ຕັດຟືນ. ແມ່ຕູ້ລາວກໍຜັດເຂົ້າພີ່ນ້ອງ ຜັດເຂົ້າໃຫ້ຂັດໂຕມັນລີບອອກ ແລ້ວກໍຊິຕາກບາດນີ້ເນາະ. ຄວາມຮູ້ສຶກລາວຈັກຊິເປັນຈັ່ງໃດເນາະ ຊິໄດ້ໄປຢ້ຽມສາມີ ບໍ່ໄດ້ເຫັນກັນແຕ່ດົນລະ. ແມ່ນ້ອງຫົວພີ່ນ້ອງເອີຍເນາະ ໄປເຫັນກັນວ່າໄຫ້ ໄຫ້ໃສ່ກັນວ່າຊັ້ນເນາະ. ເຈົ້າເຫັນພໍ່ເຈົ້າ ເຈົ້າກໍຊິໄຫ້ບໍ່? ໄຫ້. ຮະ? ໄຫ້. ແຕ່ຕອນພໍ່ຢູ່ເຊໂປນນີ້ໄປຫາຕະຫຼອດ ກັນເຫັນລາວກໍຮ້ອງໄຫ້ ແອງກໍໄດ້ມີ 3 ປີບໍ່ໄດ້ເຫັນໜ້າ. ອໍ ຂະໜາດວ່າຢູ່ໃກ້ໆກັນນີ້ຕິ ຍັງໄປຫາກັນກໍຍັງໄຫ້ເນາະ. ເຮີ້ຍ ທາກ. ບໍ່ແມ່ນ. ແມ່ນ. ບໍ່ແມ່ນ. ແມ່ນທາກອັນນີ້ນະ. ບໍ່ແມ່ນ. ບໍ່ແມ່ນຕິທາກ. ແມ່ນ. ຮະ? ບໍ່ແມ່ນ. ວ່າໄປ. ບໍ່ແມ່ນ. ທາກມັນເປັນໄປໄດ້ຊະ? ທ ຈັກ ມັນຕີງເດ້ ມັນໄປຫາຈັບຄົນນີ້. ຕີງ ອັນນີ້ກໍຕີງນ້ອງຫົວ. ໂອ້ຍ ເດ້ແມ່ນອີ່ຫຼີ ວ່າມັນເກາະຄໍເຈົ້າລະບໍ່ຈັກນະ. ເອົ້າ ຄືປີງນີ້ ຍັງວ່າບໍ່ແມ່ນທາກ. ແມ່ນ ແມ່ນ ແມ່ນ. ໂອ້ ມີທາກເສີຍເນາະ. ບໍ່ແມ່ນ. ເອົາຫຍັງຊະ? ໂອ້ ຈັກມັນຫຍັງ. ອ້າຍວ່າ ບໍ່ ອ້າຍວ່າແມ່ນບໍ່ຈັກ. ບໍ່ແມ່ນ. ທາກມັນເປັນແບບໃດຊະນ້ອງ? ມັນໂຕແບບໃດ? ໂຕມັນໂຕນ້ອຍ ໆ. ອັນນີ້ແມ່ນຫຍັງຊະ? ປີງບໍ່? ບໍ່ແມ່ນ ຈັກມັນຫຍັງ. ມັນຢູ່ໃນໜໍ່ໄມ້ເດ້ເນາະ. ມັນຈັບໃນໜໍ່ໄມ້ໃຫ້ພີ່ນ້ອງເອີຍ. ມັນຊິກິນເປັນພວກມົດພວກຫຍັງຫັ້ນນະ ນີ້ນະເນາະ. ພວກມົດໃນໜໍ່ໄມ້ເນາະ ມັນກິນເນາະ. ບໍ່ ມັນບໍ່ໄດ້ກິນ. ຮະ? ແມ່ນບໍ່ນ້ອງຫົວ? ຢາກໃຫ້ FC ເບິ່ງເພິ່ນຄີນໄປແຫຼະ. ຢ້ານບໍ່? ຢ້ານ. ໂອ້ ຈະພໍແລ້ວ ຈະພໍແລ້ວ ຈຶ່ງເຄຍໄວ້ເນາະ. ໂອ້ ຊິເບິ່ງ ຊິເບິ່ງ ເພາະວ່າເພິ່ນເຄຍໄປແລ້ວ. ໂອ້ໂຫ. ຄືປີງອີ່ຫຼີນີ້. ຫາເດ ມັນໄປແລ້ວເດ້ ມັນໄຕ່ໄປແລ້ວ. ຫາເດ ຫາເດ ຫາເດ. ເຈົ້າກໍຢ້ານບໍ່ ປີງກັບທາກ? ຢ້ານ. ທາກຫັ້ນບໍ່ໄດ້ຢ້ານປານໃດ ແຕ່ປີງນີ້ ໂອ້ ໂຄດຢ້ານ. ມັນເຄີຍຈັບເຈົ້າບໍ່? ເຄີຍ. ເຈົ້າໄປຫາຫຍັງມັນຈັ່ງຈັບເຈົ້າ? ໄປຊອກ. ໄປຊ່ອນບໍ່? ອ້າວ ໄປຫຍັງຫັ້ນນະ? ລັກໄປຫຍັງຫັ້ນນະ? ອ້າວ ໝໍນີ້ ລັກໜໍ່ໄມ້ໄປອີກ. ໂອ້ ໄປລີ້ ໄປແລ້ວ. ໝາມາລັກໜໍ່ໄມ້ໄປ ພີ່ນ້ອງເອີຍ. ມັນໄປຫຍັງອັນນີ້? ໂພດໂພ. ອໍ ບໍ່ວ່າຊິເອົາໄປກິນ. ໝານ້ອຍລັກໜໍ່ໄມ້ ໂພດໂພ. ໝາເຈົ້າບໍ່? ແມ່ນ. ພຸ້ນເດ ຜູ້ ໄປແລ້ວພີ່ນ້ອງ ໄປແລ້ວ ໄປແລ້ວ ໄປແລ້ວ. ພຸ້ນ ໂອ້ ເອົາມາຕິໜໍ່ໄມ້ນະ. ໂອ້ ອັນເອົາໄປຫຼິ້ນ. ສ່ຳນີ້ແຊບເກີນ. ແຊບ ແບບມັນ ອັນນີ້ຮະ ບໍ່ຍາກ ອັນນັ້ນກໍໄດ້ ບໍ່ຍາກທັບກໍໄດ້. ອັນໂຕນີ້ນ້ອຍໆນີ້ນະ ແກງເປັນແບບແໜງໆແບບນີ້ເລີຍ. ໃຊ່ຍານາງມັນຢູ່ບໍ່? ບໍ່ມີຍານາງບໍ່? ບ່າວໄລຊິເຂົ້າມາຢູ່ບໍ່? ໂທໃຫ້ບ່າວໄລ ຊື້ນ້ຳຍານາງມາໃຫ້. ໜ້າຊິເຂົ້າຢູ່ ຂ້ອຍວ່າ. ແກງບໍ່ໃສ່ນ້ຳຍານາງ ແກງລ້າໆ ມັນກໍບໍ່ຄັກແລ້ວ. ເອົາ ບໍ່ມີ. ມັນກໍບໍ່ແຊບລະ. ດຽວຊິໂທຫາບ່າວໄລກ່ອນ ລາວຊິອອກມາຈັກໂມງ ຊິໂທບອກລາວເນາະ. ແກງໃສ່ນ້ຳຍານາງເນາະ. ໂດຍ. ແລ້ວກະໃສ່ພວກເຫັດຫູໜອກຫູໜູ ໃສ່ອັນນັ້ນ ເຫັດເຂັມ ເຫັດເຂັມເນາະ. ໃສ່ເຫັດເຂັມ ໃສ່ເຫັດເຂັມ ແລ້ວກະໃສ່ຜັກຄະເນາະ. ກິນບໍ່ຜັກຄະ? ແມ່ນຫຍັງຜັກຄະ? ບໍ່ຮູ້ຈັກຜັກຄະ. ບ້ານເຈົ້າບໍ່ມີບໍ່ຜັກຄະ? ຮ້ອງມັນໄດ້ຊະບ້ານເຈົ້າ? ຜັກເນົ່າຫັ້ນນະ. ຜັກເນົ່າຫັ້ນແຫຼະ. ຜັກເນົ່າ ຜັກເນົ່າ ຜັກຄະ. ເອົ້າ ໂອ້ ບ້ານນ້ອງ ບ້ານອ້າຍຮ້ອງຜັກຄະ ກັບຢູ່ຝັ່ງໄທ ພີ່ນ້ອງຝັ່ງໄທຮ້ອງຊະອົມ. ບ້ານເຈົ້າຮ້ອງຜັກເນົ່າບໍ່? ແມ່ນ. ເກີດອະໄລຂຶ້ນ ນ້ອງຫົວໄມ່ຮູ້ຈັກຜັກຄະ. ບ້ານເພິ່ນຮ້ອງຜັກເນົ່າເນາະ. ຊຸມເຈົ້າກໍແກງໃສ່ຢູ່ລະວ່າ ພວກຜັກຄະພວກຫຍັງ. ຜັກຂະແຍງເດ້? ຜັກຂະແຍງມີກໍໃສ່. ແກງຢູ່ບໍ່? ແກງໃສ່ຢູ່ບໍ່? ມີກໍໃສ່. ບໍ່ ແຕ່ວ່າໃນໝູ່ບ້ານເຈົ້າມີບໍ່ລະ? ມັນອຶດເນາະ ບໍ່ມີ ມັນບໍ່ມີທົ່ງນາເນາະ ນ້ອງພວນເນາະ. ແມ່ນ. ຄັນໄດ້ມີທົ່ງນາຄືຢູ່ໃນບ້ານຂ້ອຍ ໂອ້ ຜັກຄະຫັ້ນນ້ອງກໍປູກຢູ່ ແຕ່ວ່າບໍ່ອຶດ ໝົດເຂົາເອົາ. ອໍ ອັນນີ້ກໍແມ່ນນີ້ແມ່ນບໍ່? ແມ່ນ. ອໍ ນ້ອງແຫຼະເປັນຄົນປູກ. ມັນແກ່ເບິດແລ້ວເນາະ. ແມ່ນ ໝົດເຂົາເອົາ. ເອົາ ພີ່ນ້ອງເອີຍເນາະ ປອກໜໍ່ໄມ້ເນາະ. ດຽວຖ້າເບິ່ງຖ້າຊົມນຳຄລິບໃຜກໍບໍ່ຮູ້ແຫຼະ ພີ່ນ້ອງເອີຍເນາະ. ຕອນແກງນີ້ ນ້ອງຫົວລາວຊິໂຊສີມືໃຫ້ເບິ່ງນຳກັນເນາະ. ຖ້າເບິ່ງນຳກັນເດີພີ່ນ້ອງ ວ່າຊິແຊບສ່ຳໃດເນາະ. ມື້ນັ້ນນະກິນສີມືແມ່ລາວມື້ນັ້ນນະ ພີ່ນ້ອງເອີຍເນາະ. ສີມືທາງ ລາວຊື່ແມ່ຕູ້ຫຍັງກໍ ຂ້ອຍລືມແລ້ວ ແມ່ເຈົ້ານະ. ຮະ? ແມ່ໜຸ່ມ. ຊື່ໜຸ່ມບໍ່? ແມ່ຕູ້ໜຸ່ມ ພີ່ນ້ອງເອີຍເນາະ. ແມ່ໜຸ່ມເນາະ. ລາວແກງ ຍອມຮັບເລີຍວ່າລາວເຮັດແບບລົດຊາດແບບຄ້າຍໆຄືກັນເລີຍກັບຊຸມເຮົາກິນ ພີ່ນ້ອງເອີຍເນາະ. ແບບວ່າໂອເຄອະ ລົດຊາດລາວເຮັດອະ ແຊບ. ລາວອ່ອມອັນນັ້ນກໍຍັງແຊບ ພີ່ນ້ອງເອີຍເນາະ ອ່ອມພວກເນື້ອພວກຫຍັງນະ ແກງໜໍ່ໄມ້. ແຕ່ບໍ່ຮູ້ວ່ານ້ອງຫົວຊິເຮັດແຊບສ່ຳໃດ. ເຈົ້າແກງໃສ່ອັນນ່າຢູ່ບໍ່? ນ້ຳຕານຢູ່ບໍ່? ໃສ່ຂະໜໍ່. ໃສ່ຂະໜໍ່ເອົາບໍ່? ໃສ່ຂະໜໍ່ຈັ່ງແຊບ. ບາງຄົນນະແກງໃສ່ນ້ຳຕານ. ຂ້ອຍບໍ່ມັກແກງໃສ່ນ້ຳຕານ. ຂະໜໍ່ກິນບໍ່? ຂະໜໍ່ກິນ ຊິເປັນຫຍັງ? ແກງຂະໜໍ່ເປັນຫຍັງ? ຂະໜໍ່ຊິເຮັດແບບແຊບ ໃສ່ ຊິເຮັດ ແບບບໍ່ຫຼາຍ ຊິເຮັດເຄັມ ຊິເຮັດແຊບໆບໍ່? ໂອເຄ ໂອເຄ ເອົາໄວ້ພໍ້ກັນຕອນເຮັດກິນພຸ້ນເດີ ບັດນີ້ເດີພີ່ນ້ອງເດີເນາະ. ຂອບໃຈຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງທີ່ຕິດຕາມເດີພີ່ນ້ອງເນາະ. ຝາກທຸກຄົນກົດໄລກົດແຊແດ່ເດີພີ່ນ້ອງເດີເນາະ. ມື້ນີ້ມາຖືກຈັງຫວະນ້ອງຫົວເພິ່ນເນາະ. ນີ້ແຫຼະ ຊິແກງໜໍ່ມົງໜໍ່ໄມ້ໃຫ້ກິນພີ່ນ້ອງເອີຍເນາະ. ລາວວ່າ ຄັນວ່າບໍ່ໄປຫາໜໍ່ໄມ້ກໍຈັກຊິກິນຫຍັງ ລາວວ່າເນາະ ຫົວເນາະ. ໂຊສີມືວັນນີ້ ໂຊສີມືບໍ່? ໄປຊະພີ່ນ້ອງເອີຍເນາະ ພໍ້ກັນໃໝ່ເນາະ. ສະບາຍດີເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ ພີ່ນ້ອງ ໂດຍ.